ນ້ອຍໄປໃສເດ້? ອານ້ອຍ ຜູ້ໃດອີກມາ? ມີຢູ່ບໍ່ເງິນ? ເຮັດຫຍັງ? ນ້ຳມັນລົດຄືເບິດ. ຈະມາແຕ່ໃສ? ອ້າວ ຂ້ອຍມາແຕ່ພຸ້ນແຫຼະ ຕາແຂງພຸ້ນແຫຼະ. ເຮັດຈັ່ງໃດມາຊັ້ນ? ເອົາ ກໍສຸກມາ. ບໍ່ມີເງິນຊິເຕີມນ້ຳມັນລົດ. ປານນັ້ນໄປ ກະໄປເສີຍ. ອ້າວ ກະໄປ ກະໄປ ກະມັນເບິດເງິນ. ເອົາເທົ່າໃດ? ຈັກແສນໜຶ່ງຊະ. ກະພໍດີເບິດເລີຍເນາະ ກູກະມີແສນດຽວ. ເອົາ ກະໄປຢືມໄປໃຊ້ນ້ຳມັນລົດຊື່ໆ ແລ້ວກະຊິມາຄືນດອກ. ຈັກມື້ອື່ນໄປ ຊິມາຄືນ. ຖືມາຢູ່ບໍ່ບັດ? ບັດອີສັງ? ບັດປະຈຳໂຕເນາະ. ຢືມເງິນກໍຕ້ອງມີແນວຄ້ຳປະກັນ ມີຫຼັກຖານ ມີຢູ່ ມີເຊັນສັນຍາ. ມີຢູ່ບັດປະຊາຊົນ. ບໍ່ວ່າຊິໂພດຊິໂພ ອັນແຊບຢູ່ແຊບດຽວເນາະກະ. ໂອ້ຍ ກະຍ້ອນເງິນນີ້ແຫຼະ ຜິດກັນກັບໝູ່ກັບຄູ່ຊຸມື້ນີ້ກະຍ້ອນເງິນນີ້ແຫຼະ. ເງິນບໍ່ມີ. ຂ້າພະເຈົ້າຊື່ທ້າວອາຈຸຍ ແສງອານົນ ໄດ້ຢືມເງິນອານ້ອຍຈຳນວນ 100,000 ກີບ ມື້ອື່ນຊິແທນ. ວັນທີເດືອນປີໃດ? ວັນທີ 15 ຊິແທນ. ເດືອນ? ວັນທີ 15 ເດືອນ 1 ປີ 2026. ຖ້າຂ້າພະເຈົ້າບໍ່ແທນ ໃຫ້ອານ້ອຍເອົາຄລິບນີ້ໄປປະຈານໄດ້ເລີຍ. ນີ້ ຄັນບໍ່ແທນນີ້ ຖ້າເປັນຫຼັກຖານຍານຳກັນເດີ ຂ້າພະເຈົ້ານີ້ຊິເອົາຄລິບດັ່ງກ່າວນີ້ເອົາປະຈານລົງເຟສບຸກໂລດ. ນັ້ນ ວັນທີ 15 ເດືອນ 1 2026 ນີ້ ຕ້ອງໄດ້ມາແທນໃຫ້ຂ້າພະເຈົ້ານະ. ເວລາທີ່ວ່າເພິ່ນມາຢືມນີ້ເນາະ ເອົາເວລານີ້ແຫຼະ ເວລາ 4 ໂມງ 5 ໂມງແລງເນາະ. ຊິປະຈານອີ່ຫຼີບໍ່ນີ້? ປະຈານແທ້. ເອົ້າ ແຊບຢືມເງິນແສນດຽວນີ້ໄດ໋. ແສນດຽວກະເງິນ ຜິດກັນກັບໝູ່ກັບຄູ່ນີ້ກະຍ້ອນເງິນນີ້ແຫຼະ 1,000 2,000 ກະເງິນ. ໂພ ແຕ່ໂພດຕ້ອງໂພ. ເອົາ ຢືມກະຢືມຊະ. ເອົາ ຂອບໃຈເດີທີ່ໃຫ້ຢືມ. ຖືວ່າຄຳໝັ້ນສັນຍາ. ໂອເຄ.